ພິທີມອບຮັບໜ້າທີ່ລະຫວ່າງຫົວໜ້າການເມືອງຜູ້ເກົ່າ ແລະ ຜູ້ໃໝ່ ຢູ່ໂຮງຮຽນການທະຫານທ້ອງຖິ່ນແຂວງໄຊສົມບູນ ໄດ້ຈັດຂຶ້ນໃນວັນທີ 22 ເດືອນເມສານີ້ ໂດຍພາຍໃຕ້ການເປັນປະທານຂອງສະຫາຍ ພົນຈັດຕະວາ ໝອນຄຳ ດວງສະຫວັນ ຄະນະປະຈຳພັກແຂວງ, ເລຂາຄະນະພັກ, ຫົວໜ້າການເມືອງກອງບັນຊາການທະຫານແຂວງໄຊສົມບູນ, ມີຄະນະພັກຄະນະບັນຊາໂຮງຮຽນ, ພະແນກການກ່ຽວຂ້ອງ, ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມ. ໃນພິທີ ສະຫາຍພັນໂທ ແອ ແອນນາວົງ ຫົວໜ້າພະແນກພະນັກງານ ໄດ້ຜ່ານຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການແຕ່ງຕັ້ງຫົວໜ້າການເມືອງໂຮງຮຽນການທະຫານທ້ອງຖິ່ນ ຂຶ້ນກັບກອງບັນຊາການທະຫານແຂວງໄຊສົມບູນ, ອີງຕາມກົດໝາຍນາຍທະຫານກອງທັບປະຊາຊົນລາວ ວ່າດ້ວຍອາຍຸກະສຽນຮັບບຳນານຂອງນາຍທະຫານ. ກົມໃຫຍ່ການເມືອງກອງທັບຕົກລົງມາດຕາ 1 ແຕ່ງຕັ້ງສະຫາຍພັນໂທ ຊົງຕົວ ນະວົງໄຊ ເປັນຫົວໜ້າການເມືອງໂຮງຮຽນການທະຫານທ້ອງຖິ່ນຜູ້ໃໝ່ ແລະ ອະນຸມັດໃຫ້ສະຫາຍພັນໂທ ສີວອນຊົງ ນາວເຮີ ຫົວໜ້າການເມືອງໂຮງຮຽນການທະຫານທ້ອງຖິ່ນຜູ້ເກົ່າ ພັກການເພື່ອລໍຖ້າຮັບເບ້ຍບຳນານ. ພ້ອມນັ້ນ, ສະຫາຍຫົວໜ້າການເມືອງຜູ້ເກົ່າກໍໄດ້ຜ່ານບົດສະຫຼຸບການນຳພາຈັດຕັ້ງເຄື່ອນໄຫວຕະຫຼອດໄລຍະຜ່ານມາ, ເຊິ່ງໄດ້ຍົກໃຫ້ເຫັນທີ່ຕັ້ງພາລະບົດບາດໜ້າທີ່ການເມືອງ, ໂດຍສະເພາະວຽກງານອົບຮົມຫັດແອບ, ວຽກງານປັບປຸງກໍ່ສ້າງກຳລັງ, ການປະຕິບັດວຽກງານດ້ານຕ່າງໆ ໂດຍປິ່ນອ້ອມສີ່ໜ້າທີ່ໃຫຍ່ 26 ແຜນງານ ທີ່ຄະນະພັກກະຊວງປ້ອງກັນປະເທດວາງອອກ, ພ້ອມທັງມອບວຽກໃຫ້ສະຫາຍຫົວໜ້າການເມືອງຜູ້ໃໝ່ ສືບຕໍ່ຊີ້ນຳນຳພາຈັດຕັ້ງປະຕິບັດໜ້າທີ່ການເມືອງ ຕາມພາລະບົດບາດ, ສິດ ແລະ ໜ້າທີ່ທີ່ຂັ້ນເທິງມອບໝາຍໃຫ້. ໂອກາດດັ່ງກ່າວຍັງໄດ້ຮັບຟັງການໂອ້ລົມຈາກສະຫາຍ ພົນຈັດຕະວາ ໝອນຄຳ ດວງສະຫວັນ, ເຊິ່ງກ່ອນອື່ນສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ, ຜົນສຳເລັດຂອງສະຫາຍຫົວໜ້າການເມືອງໂຮງຮຽນຜູ້ເກົ່າທີ່ຍາດມາໄດ້ຕະຫຼອດທີ່ເຮັດໜ້າທີ່ການເມືອງ ແລະ ຮຽກຮ້ອງໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ ຕ້ອງເພີ່ມທະວີຄວາມຮັບຜິດຊອບສູງຕາມພາລະບົດບາດໜ້າທີ່ການເມືອງ ໃນການພັດທະນາກໍ່ສ້າງກົມກອງໃຫ້ມີຄວາມໜັກແໜ້ນ, ເອົາໃຈໃສ່ຍົກສູງວຽກງານສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບເຂົ້າໃຈແຈ້ງຕໍ່ແນວທາງນະໂຍບາຍຂອງພັກ, ເອົາໃຈໃສ່ປັບປຸງກໍ່ສ້າງພັກພະນັກງານ, ເສີມຂະຫຍາຍມູນເຊື້ອຄວາມສາມັກຄີພາຍໃນ ແລະ ພາຍນອກໃຫ້ແໜ້ນແຟ້ນ, ມີແບບແຜນວິທີເຮັດວຽກລວມສູນປະຊາທິປະໄຕເປັນໝູ່ຄະນະ ເພື່ອພັດທະນາກົມກອງໃຫ້ມີປະສິດທິຜົນສູງ. ພ້ອມນີ້ກໍໄດ້ຮຽກຮ້ອງໃຫ້ຜູ້ທີ່ໄດ້ຮັບເບ້ຍບຳນານໃນຄັ້ງນີ້ ຈົ່ງສືບຕໍ່ເປັນຫຼັກແຫຼ່ງໃຫ້ແກ່ພະນັກງານນັກຮົບ ແລະ ລູກຫຼານ, ປະກອບສ່ວນຊຸກຍູ້ຊ່ວຍເຫຼືອເຂົ້າໃນວຽກງານລວມຂອງບ້ານ ແລະ ສືບຕໍ່ປັບປຸງພັດທະນາຊີວິດການເປັນຢູ່ຂອງຄອບຄົວໃຫ້ນັບມື້ດີຂຶ້ນ.